ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີລົງນາມສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຮ່ວມກັບບັນດາປະເທດສະມາຊິກອາຊຽນ ທີ່ມະນີລາ ປະເທດຟີລິບປິນ. ໃນວັນທີ 14 ພະຈິກ 2025 ຄະນະຜູ້ແທນຂັ້ນສູງຂອງອົງການໄອຍະການປະຊາຊົນສູງສຸດ ເຊິ່ງນຳໂດຍທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຂົ້າຮ່ວມພິທີລົງນາມສົນທິສັນຍາອາຊຽນ ວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຮ່ວມກັບບັນດາປະເທດສະມາຊິກອາຊຽນ ທີ່ມະນີລາ ປະເທດຟີລິບປິນ. ສົນທິສັນຍາອາຊຽນວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ໄດ້ເລີ່ມການເຈລະຈາໃນປີ 2021 ແລະ ສຳເລັດໃນກອງປະຊຸມຄັ້ງທີ 14 ທີ່ເມືອງລັງກາວີ ປະເທດມາເລເຊຍ ໃນລະຫວ່າງວັນທີ 29 ຫາ 31 ສິງຫາ 2025 ໂດຍມີເນື້ອໃນ 29 ມາດຕາ ທີ່ມີຄວາມຖືກຕ້ອງ ສອດຄ່ອງກັບແນວທາງນະໂຍບາຍການຕ່າງປະເທດ, ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສົນທິສັນຍາສາກົນຕ່າງໆ ທີ່ລາວໄດ້ຮ່ວມເປັນພາຄີ, ພ້ອມທັງຮັບປະກັນສິດຜົນປະໂຫຍດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດອາຊຽນເປັນຢ່າງດີ, ເຊິ່ງຈະກາຍເປັນເຄື່ອງມືທີ່ສຳຄັນໃນການຮ່ວມມືກັບຕ່າງປະເທດ ກ່ຽວກັບການສົ່ງຜູ້ຮ້າຍຂ້າມແດນ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ, ເສີມຂະຫຍາຍການພົວພັນຮ່ວມມືທາງດ້ານກົດໝາຍກັບບັນດາປະເທດພາກພື້ນ ກໍຄືໃນໂລກ, ນັບມື້ນັບກ້າວສູ່ລວງເລິກ ແລະ ມີປະສິດທິຜົນຢ່າງບໍ່ຢຸດຢັ້ງ.